ແລ້ວມັນກໍເຫາະລົງມາຫອບອຸ້ມເອົານາງສຸມົນທາໄປຢ່າງໄວວາ, ຈຶ່ງຕັດສິນໃຈອອກບວດເພື່ອໃຫ້ຫາຍສະຫວ່າງໃຈ ແລະ ຈະໄດ້ອອກທ່ຽວຕາມຫານ້ອງສາວ. ພວກນີ້ທ່ຽວໄປຮອດເມືອງແຖນ, ເມືອງຍາເຍີ, ໄປຮອດເມືອງຍັກ. ພວກເຂົາທ່ຽວໄປມາຄືກັບຄົນທຳມະດາກໍໄດ້ ແລະ ພໍເດີນທາງຮອດຂົວຂ້າມນ້ຳແຫ່ງໜຶ່ງ. ຂົວນີ້ຍາວ 500 ວາ ແລະ ມີນ້ຳສ້າງ ເຊິ່ງແມ່ນພະພົມໄດ້ເນລະມິດຂຶ້ນໄວ້ເມື່ອຄັ້ງປາງປະຖົມ. ນ້ຳສ້າງແກ້ວນີ້ຜູ້ຄົນ ເມື່ອນັ້ນມະຫາເຖນກໍສ່ອງເບິ່ງໃນນ້ຳສ້າງ ກໍເຫັນຮູບນາງລຸນປາກົດເດັ່ນຂຶ້ນ, ສ່ວນເອື້ອຍທັງຫົກນັ້ນປາກົດເຫັນໄກໆ. ຈາກນັ້ນມະຫາເຖນກໍໄດ້ເດີນທາງຕໍ່ຈົນໄປເຖິງເມືອງເປງຈານ. ພໍຮອດເມືອງເປງຈານແລ້ວ, ຂະບວນໄພ່ພົນກໍອອກມາຕ້ອນຮັບມະຫາເຖນຢ່າງມ່ວນຊື່ນ. ນາງຈັນທາເປັນຜູ້ນຳພາຂະບວນມາຮັບພະອົງ. ພໍມາເຖິງ ທຸກຄົນກໍກົ້ມກາບໄຫວ້ມະຫາເຖນ. ເມື່ອນັ້ນນາງຈັນທາກໍດີໃຈຫາສິ່ງໃດປຽບປານບໍ່ມີໄດ້. ຈາກນັ້ນກໍນິມົນມະຫາເຖນຂຶ້ນຂີ່ຊ້າງ, ແລ້ວຂະບວນກໍແຫ່ມະຫາເຖນເຂົ້າເມືອງ. ພໍຮອດເມືອງແລ້ວ, ມະຫາເຖນກໍໄປພັກຢູ່ໃນວັດໃຫຍ່ແຫ່ງໜຶ່ງ. ພວກເສນາມົນຕີກໍພາກັນມາອ້ອມລ້ອມເພື່ອກາບໄຫວ້ ແລະ ຖາມຂ່າວໆກ່ຽວກັບນາງສຸມົນທາ. ມະຫາເຖນກໍເລົ່າລາຍລະອຽດໃຫ້ທຸກຄົນຟັງ. ຢູ່ມາມະຫາເຖນກຸສະລາດກໍລາສິກຂາ ເພື່ອຈະເປັນພະຍາປົກຄອງເມືອງສືບຕໍ່ໄປ. ນັບແຕ່ຂຶ້ນສະເຫວີຍລາດມາ, ພະຍາກຸສະລາດກໍປາກົດວ່າຢູ່ກະເສີມສຳລານດີ, ແຕ່ໃນໃຈພະອົງກໍຍັງຄິດເຖິງນາງທັງເຈັດ ບໍ່ມີຍາມວ່າງ. ຈາກນັ້ນພະອົງຈຶ່ງລົມກັບເສນາອາມາດ ແລ້ວສົ່ງທູດໄປຂໍເອົານາງທັງເຈັດມາເປັນມະເຫສີ ເພື່ອຈະມີລູກໄວ້ສືບໜໍ່ແທນເມືອງ. ພວກເສນາອາມາດນ້ອຍໃຫຍ່ທັງຫຼາຍຕ່າງກໍຍິນດີ. ຈາກນັ້ນພະອົງກໍສັ່ງໃຫ້ເສນາຜູ້ໃຫຍ່ຜູ້ຮູ້ຈັກຮີດຄອງ ແຕ່ງແປງແລ້ວໃຫ້ຂຸນຄອນ ແລະ ຂຸນສີ ນຳເຄື່ອງບັນນາການຕ່າງໆ ໄປສູ່ຂໍເອົານາງທັງເຈັດທີ່ເມືອງຈຳປາມາເປັນມະເຫສີ. ກ່ອນນາງທັງເຈັດຈະອອກເດີນທາງໄປເມືອງເປງຈານ, ພໍ່ຂອງພວກນາງໄດ້ຈັດແຈງແບ່ງສົມບັດໃຫ້ເທົ່າໆກັນ, ມີເງິນຄຳ, ສັດລ້ຽງ ແລະ ສາວໃຊ້ຈຳນວນນັບເປັນຮ້ອຍໆ. ພໍເຖິງເມືອງເປງຈານແລ້ວ, ພະຍາກຸສະລາດກໍຈັດພິທີອະພິເສກນາງທັງເຈັດຂຶ້ນເປັນມະເຫສີ ແລະ ດູແລນາງໃຫ້ມີຄວາມສຸກສະເໝີກັນ. ແຕ່ລະມື້ພະຍາກຸສະລາດໄດ້ແຕ່ຄິດເຖິງນາງສຸມົນທາຜູ້ເປັນນ້ອງສາວຢູ່ຕະຫຼອດເວລາ. ພະອົງຈຶ່ງບອກມະເຫສີທັງແປດຄົນວ່າ ໃຫ້ພາກັນໄປວິງວອນຂໍລູກຜູ້ປະເສີດມາເກີດຮ່ວມອຸທອນ. ຖ້າມະເຫສີຄົນໃດໄດ້ລູກຕາມຄວາມທີ່ປະສົງ, ກໍຈະຍົກໃຫ້ເປັນມະເຫສີເອກ. ເມື່ອນັ້ນນາງຈັນທາ ແລະ ນາງລຸນ ກໍພາກັນໄປໄຫວ້ວອນເຖິງພະອິນທາທິລາດ ຂໍໃຫ້ສົ່ງຜູ້ມີບຸນຍາປາລະມີມາເກີດນຳຕົນ ເພື່ອຈະໄດ້ສືບເມືອງໄປໃນພາຍພາກໜ້າ. ເມື່ອນັ້ນພະອິນຢູ່ເທິງຟ້າກໍລິງເຫັນພວກນາງໄຫວ້ວອນຂໍລູກມາເກີດໃນຮ່ວມອຸທອນ, ຈຶ່ງໄດ້ສົ່ງລູກທັງສາມລົງມາເກີດນຳນາງລຸນສອງຄົນ ແລະ ອີກໜຶ່ງຄົນໃຫ້ເກີດນຳນາງຈັນທາ. ນັບຕັ້ງແຕ່ຄືນນັ້ນມາ, ນາງຈັນທາ ແລະ ນາງລຸນກໍຖືພາ, ສ່ວນນາງທັງຫົກກໍຖືພາພ້ອມໆກັນ. ເມື່ອນັ້ນພະຍາກຸສະລາດກໍດີໃຈຊົມຊື່ນທີ່ເຫັນມະເຫສີທັງແປດຖືພາພ້ອມກັນ. ພະອົງຈຶ່ງສັ່ງໃຫ້ໝໍໂຫນມາທຳນາຍທາຍເບິ່ງ. ເມື່ອນັ້ນໝໍໂຫນກໍບອກວ່າ ນາງລຸນ ແລະ ນາງຈັນທາຈະມີລູກຊາຍຜູ້ກ້າຫານລື່ນຄົນທັງໂລກ. ສ່ວນນາງທັງຫົກຈະໄດ້ລູກຊາຍເປັນຄົນບໍ່ດີ. ເມື່ອນັ້ນນາງທັງຫົກກໍໄດ້ພາກັນໄປຈ້າງແມ່ໝໍຢາແຝດໄຊສະເໜ່ ໃຫ້ພະຍາກຸສະລາດຫຼົງໄຫຼພວກເຂົາ. ຢູ່ມານາງລຸນກໍອອກລູກຜູ້ທີໜຶ່ງເປັນຫອຍສັງ ຊື່ວ່າສັງທອງ. ແລະຜູ້ທີສອງເປັນມະນຸດຮູບງາມຊື່ວ່າສິນໄຊ, ມືຖືທະນູ ແລະດາບອອກມາພ້ອມ. ສ່ວນນາງຈັນທາລູກເກີດອອກມາເປັນລາຊະສີ, ມີງວງມີງາຄືກັບຊ້າງ, ຊື່ວ່າສີໂຫ. ເມື່ອນັ້ນພວກນາງທັງຫົກກໍອອກລູກເປັນຜູ້ຊາຍທັງຫົກຄົນ. ຜູ້ເປັນແມ່ຕ່າງກໍປື້ມປີຕິຊົມຊື່ນທີ່ຈະໄດ້ເປັນມະເຫສີເອກ. ເມື່ອນັ້ນພະຍາກຸສະລາດກໍສັ່ງໃຫ້ມະເຫສີທັງແປດເອົາລູກມາເຂົ້າເຝົ້າ. ເມື່ອພະອົງເຫັນເດັກທີ່ເກີດຈາກນາງຈັນທາ ແລະນາງລຸນ ມີຮູບຮ່າງຜິດແປກຈາກມະນຸດທົ່ວໄປ, ພະອົງມີຄວາມຜິດຫວັງເປັນຢ່າງແຮງ ແລະໃຫ້ໝໍໂຫນມາທຳນາຍເບິ່ງ. ເມື່ອນັ້ນໝໍໂຫນທີ່ໄດ້ຮັບສິນຈ້າງຈາກນາງທັງຫົກກໍບອກວ່າ, ລູກຂອງນາງຈັນທາ ແລະນາງລຸນ ເປັນກະລີບ້ານກະລີເມືອງ, ເປັນທີ່ເຂັດທີ່ຂວາງ, ຄວນເອົາໄປປ່ອຍຖິ້ມໃນປ່າແດນໄກ. ເມື່ອນັ້ນພະຍາກຸສະລາດທີ່ຖືກເວດມົນສະເໜ່ຂອງແມ່ໝໍ ກໍມີຈິດໃຈອ່ອນໄຫວໄປຕາມ, ຈຶ່ງຮ້າຍວ່າລູກພວກນີ້ມັນຜິດເຊື້ອຜິດແສງ, ບໍ່ຄວນລ້ຽງໄວ້, ມັນຊິເຂັດຊິຂວາງບ້ານເມືອງ, ມັນຊິເຮັດໃຫ້ບ້ານເມືອງລົ້ມຈົມ. ສ່ວນນາງຈັນທາ ແລະນາງລຸນກໍບໍ່ຍອມຖິ້ມລູກ. ເຖິງແມ່ນວ່າລູກຊິເກີດມາເປັນສັດເດລະສານກໍຕາມ, ກໍຈະຂໍລ້ຽງໄວ້, ເພາະໄດ້ໄຫວ້ວອນຂໍນຳພະອິນແລ້ວ. ຖ້າຊິເອົາລູກໄປປ່ອຍປ່າ, ພວກຕົນກໍຈະໄປຢູ່ນຳ. ຖ້າຈະເອົາໄປຝັງດິນ ຫຼື ຈົມນ້ຳ, ພວກຕົນກໍຈະຂໍຕາຍນຳລູກ. ເມື່ອນັ້ນພະຍາກຸສະລາດກໍຢາກຮ້າຍ, ຈຶ່ງໄລ່ພວກນາງທັງສອງອອກຈາກວັງໄປ. ເມື່ອນັ້ນນາງຈັນທາ ແລະນາງລຸນກໍພາກັນອຸ້ມເອົາລູກ ແລ້ວລົງຈາກຫໍປາສາດໄປດ້ວຍຄວາມໂສກເສົ້າເສຍໃຈ. ພໍເຖິງປ່າດົງໃຫຍ່ແຫ່ງໜຶ່ງ, ພວກເຂົາກໍພາກັນພັກເຊົາຢູ່ທີ່ແຫ່ງນັ້ນ ແລະຊອກຫາໝາກໄມ້, ຫົວເຜືອກ, ຫົວມັນ ມາລ້ຽງລູກດ້ວຍຄວາມທະນຸຖະໜອມ. ເມື່ອນັ້ນພວກນາງກໍພາກັນໄຫວ້ວອນຫາພະອິນໃຫ້ມາຊ່ອຍຊູ ໃຫ້ລູກນ້ອຍທັງສາມພົ້ນຈາກຄວາມລຳບາກ. ເມື່ອພະອິນລິງລົງມາເຫັນພວກນາງທັງສອງພວມຕົກທຸກໄດ້ຍາກ, ກໍລົງມາເນລະມິດຫໍປາສາດໄວ້ໃນກາງປ່າໃຫ້ພວກນາງຢູ່. ຢູ່ມາລູກທັງສາມກໍໃຫຍ່ພໍເວົ້າເປັນ. ເມື່ອນັ້ນສິນໄຊກໍຖາມເອົາທະນູນຳແມ່. ເມື່ອໄດ້ທະນູແລ້ວ, ທ້າວກໍຍິງຂຶ້ນເມືອເທິງຟ້າ, ສຽງດັງສະໜັ່ນເນືອງໄປທົ່ວ. ເມື່ອນັ້ນພະຍາຄຸດ ແລະບໍລິວານໄດ້ຍິນກໍຕື່ນຕົກໃຈ. ພະຍາຄຸດເວົ້າວ່າ, ນີ້ແມ່ນລູກສອນຂອງໜໍ່ໂພທິຍານລົງມາເກີດໃນໂລກມະນຸດແທ້ແລ້ວ. ເມື່ອນັ້ນພະຍາຄຸດກໍເກນເອົາບໍລິວານໄປຫາສິນໄຊ ແລະມອບສັງວານຄຳໃຫ້ເປັນຂອງຂວັນ, ທັງຂັນອາສາຊ່ວຍເຫຼືອທຸກຢ່າງ. ພະຍາຄຸດພາບໍລິວານຮັກສາທ້າວ ແລະເປັນໝູ່ຫຼິ້ນໃນຍາມກາງເວັນ. ຈາກນັ້ນທ້າວສິນໄຊກໍຍິງສອນໄປຕົກເມືອງພະຍານາກ, ເຮັດໃຫ້ມະຫາສະໝຸດເກີດເປັນຄື້ນຟອງໄປທົ່ວ. ພະຍານາກ ແລະພວກສະໝຸນຕ່າງກໍເກີດສະທ້ານຢ້ານກົວ. ເມື່ອນັ້ນພະຍານາກກໍຄຶດສະເດີດຮູ້ທັນທີວ່າ ໜໍ່ໂພທິຍານລົງມາເກີດແລ້ວ, ຈຶ່ງຟ້າວເກນເອົາສະໝຸນໄປຫາສິນໄຊ, ແລ້ວກໍມອບແກ້ວວິເສດ ແລະສາຍສັງວານຄຳໃຫ້ແກ່ທ້າວເປັນເຄື່ອງຄ້ຳຂອງຄູນ, ພ້ອມທັງຂັນອາສາເຝົ້າຍາມຮັກສາພວກທ້າວໃນຍາມກາງຄືນ. ກ່າວເຖິງລູກຊາຍທີ່ເກີດຈາກນາງທັງຫົກ, ພໍໃຫຍ່ມາແລ້ວ, ພວກທ້າວກໍພາກັນຮຽນຮູ້ຮີດຄອງປະເພນີໃນລາຊະວັງ ແລະມີຄວາມສະຫຼາດຫຼັກແຫຼມ, ເວົ້າຈາຫຼົບລີ້ນປີ້ນຄວາມໄດ້ດີ. ເຖິງຢ່າງໃດກໍຕາມ, ພະຍາກຸສະລາດກໍຮັກແພງລູກທັງຫົກຄົນປານແກ້ວຕາດວງໃຈ. ມື້ໜຶ່ງພະຍາກຸສະລາດເອີ້ນລູກຊາຍທັງຫົກມາຫາ, ແລ້ວກໍເວົ້າວ່າ, ຜູ້ໃດສາມາດໄປປາບຍັກ ແລ້ວນຳເອົານາງສຸມຸນທາກັບຄືນມາໄດ້, ຈະມອບເມືອງເປງຈານໃຫ້ປົກຄອງ. ເມື່ອນັ້ນທ້າວທັງຫົກກໍດີໃຈ, ຈຶ່ງລາພໍ່ໄປຮຽນຮູ້ສາດຕະສິນ ເພື່ອຈະໄດ້ໄປນຳເອົາອາ. ພວກທ້າວເດີນທາງຜ່ານຜາດ້າວ, ຜາດຳ, ຜາດ່າງ, ຜາກະໄດ, ໄປໄດ້ 3 ເດືອນກໍພາກັນຫຼົງທາງ. ພວກເຂົາເດີນວົນວຽນໄປມາຢູ່ໃນດົງນັ້ນ, ພໍດີທ້າວສິນໄຊມາພົບເຫັນ, ຈຶ່ງຖາມເລື່ອງລາວຕ່າງໆ, ຈຶ່ງຮູ້ວ່າແມ່ນເຊື້ອສາຍພະຍາກຸສະລາດ. ຈາກນັ້ນ ທ້າວສິນໄຊກໍພາທ້າວທັງຫົກໄປພົບແມ່ ແລະ ປ້າ. ທ້າວທັງຫົກກໍເລົ່າວ່າ ພວກຕົນເປັນລູກຂອງພະຍາກຸສະລາດແຫ່ງເມືອງເປງຈານ ໄດ້ພາກັນເດີນທາງເຂົ້າປ່າຫາຮຽນສາດຕະສິນ ເພື່ອໄປປາບຍັກທີ່ລັກເອົາອາສຸມຸນທາ. ເມື່ອຮູ້ວ່າທ້າວທັງຫົກແມ່ນເຊື້ອສາຍດຽວກັນ, ນາງຈັນທາ ແລະ ນາງລຸນຈຶ່ງບອກຄວາມຈິງວ່າ ພວກເຮົາແມ່ນມະເຫສີຂອງພະຍາກຸສະລາດແຫ່ງເມືອງເປງຈານນັ້ນເອງ. ເມື່ອນັ້ນທ້າວທັງຫົກເຫັນວ່າສິນໄຊມີລິດມີເດດເກັ່ງກ້າສາມາດບັນຊາສັດຕ່າງໆໃຫ້ມາເປັນບໍລິວານໄດ້, ຈຶ່ງພາກັນເວົ້າປະຈົບປະແຈງວ່າ ພະຍາພໍ່ຈົ່ມຫາພວກເຈົ້າຢູ່ຕະຫຼອດເວລາ, ເພິ່ນຮູ້ສຶກກິນແໜງທີ່ໄດ້ໄລ່ພວກເຈົ້າໜີຈາກເມືອງ. ເພິ່ນຄິດວ່າພວກເຈົ້າຕາຍໄປໝົດແລ້ວ. ບັດນີ້ພວກເຮົາໄດ້ມາເຫັນກັບຕາ, ພວກເຮົາຈະເອົາເລື່ອງນີ້ໄປເລົ່າສູ່ເພິ່ນຟັງ. ເພິ່ນຕ້ອງໃຫ້ເສນາອາມາດມາເຊີນເອົາພວກເຈົ້າກັບເມືອງແນ່ນອນ. ເມື່ອນັ້ນທ້າວທັງຫົກກໍຢາກອວດວ່າຕົນມີວິຊາເກັ່ງກ້າສາມາດ, ຈຶ່ງຕົວະໃຫ້ສິນໄຊບັນຊາພວກສັດໃນປ່າໃຫ້ເຂົ້າໄປໃນວັງ ເພື່ອຢັ້ງຢືນວ່າພວກເຂົາຍັງບໍ່ຕາຍ. ເມື່ອນັ້ນສິນໄຊກໍເຫັນດີຕາມທ້າວທັງຫົກທຸກຢ່າງ. ສ່ວນເລື່ອງລາວຈະເປັນແນວໃດນັ້ນ ຝາກຕິດຕາມຕອນຕໍ່ໄປ.